ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກອນ Travel ເນາະ ຊ່ອງທີ່ວ່າຈະພາທຸກຄົນກິນເລາະ ແລະມື້ນີ້ກະເປັນອີກມື້ໜຶ່ງທີ່ວ່າກອນຢູ່ເມືອງເຟືອງ ຫາກຮອດມື້ຄືນນີ້ເນາະ ກະຊິໄດ້ໄປແຫ່ເຂີຍ ອັນນີ້ຄືຊຸດແຫ່ເຂີຍ ຮັລໂຫຼ ຊຸດແຫ່ເຂີຍຄັບ ຮັລໂຫຼ ອຸປະກອນເຮົາກຽມພ້ອມການແຫ່ເຂີຍ ດຽວຈັກໜ້ອຍກອນຊິພາທຸກຄົນໄປເບິ່ງວ່າສະຖານທີ່ເພິ່ນກຽມແຫ່ເຂີຍ ຕອນນີ້ເພິ່ນກຳລັງຊິໄປສູ່ຂວັນໃຫ້ເຈົ້າບ່າວກ່ອນ ໄປ ຫຼັງຈາກສູ່ຂວັນໃຫ້ເຈົ້າບ່າວແລ້ວ ຈັ່ງຊິເລີ່ມເດີນທາງໄປແຫ່ເຂີຍຫາເຈົ້າສາວ ນີ້ ສາວງາມ ສາວງາມ ກຽມພ້ອມລະເນາະ ດຽວຕິດຕາມເບິ່ງ ດຽວຈະໄປເບິ່ງຕອນທີ່ວ່າເພິ່ນແຫ່ເຂີຍເນາະ ເບິ່ງເຈົ້າບ່າວເພິ່ນກ່ອນ ເອົາ ສະບາຍດີ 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 ສະບາຍດີໄປ ມາເຈົ້າບ່າວ ໄປ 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 ໄປເຈີກັນ. ກາງຄືນເນາະ ຕອນເວັນເຮົາກໍຖ່າຍໃຫ້ເບິ່ງລະ. ຕອນນີ້ກໍກະກຽມຕົວຮຽບຮ້ອຍລະ ຊິອອກໄປຍາມກາງຄືນ ງານກາງຄືນເນາະ. ຕອນນີ້ເຮົາກຳລັງຈະໄປ ກຳລັງຍ່າງໄປ. ຫຼໍ່ຢູ່ບໍ່? ໄປຕິດຕາມນຳກັນເບິ່ງວ່າດອງກາງຄືນຈະເປັນຈັ່ງໃດ ເພາະຕອນສວຍກ່ອນຖ່າຍໃຫ້ເບິ່ງແລ້ວວ່າ ໃນງານຕອນສວຍນັ້ນ ປະເພນີຂອງລາວເປັນແບບນັ້ນລະ ແຕ່ກາງຄືນນັ້ນເປັນການຂັບງານສ້າງສັນເລັກໆນ້ອຍໆ. ດຽວໄປເບິ່ງວ່າດອງມັນຊິໃຫຍ່ຫຼືນ້ອຍສ່ຳໃດ.